ພິທີຈັດຂຶ້ນໃນວັນທີ 3 ຕຸລາ 2025 ໂດຍການເຂົ້າຮ່ວມຂອງອາຈານ ບຸນເນື່ອງ ຈັນທອງທິບ ປະທານໂຮງຮຽນສາຍຝົນ, ອາຈານ ບຸນທະວີ ຈັນທອງທິບ ຜູ້ອຳນວຍການໂຮງຮຽນສາຍຝົນ, ອາຈານ ພົມມີ ໄຊຍະສານ ທີ່ປຶກສາໂຮງຮຽນສາຍຝົນ, ມີຮອງຜູ້ອຳນວຍການ, ບັນດາພະນັກງານຄູອາຈານ, ນັກຮຽນ ແລະ ແຂກຖືກເຊີນເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ອາຈານ ພົມມີ ໄຊຍະສານ ໄດ້ຂຶ້ນຜ່ານປະຫວັດຄວາມເປັນມາວັນຄູ 7 ຕຸລາ 1994 ເຊິ່ງມວນມະນຸດໄດ້ດຳເນີນການພັດທະນາຕົນເອງໃຫ້ມີຄວາມກ້າວໜ້າໄປຢ່າງບໍ່ຢຸດຢັ້ງ, ອັນໄດ້ເຮັດໃຫ້ສັງຄົມມະນຸດໄດ້ມີການປ່ຽນແປງຈາກລະບອບນີ້ໄປສູ່ລະບອບສັງຄົມອື່ນ. ໃນຂະບວນວິວັດພັດທະນາການດັ່ງກ່າວ, ຄູໄດ້ມີບົດບາດປະກອບສ່ວນອັນສຳຄັນທີ່ບໍ່ມີໃຜ ແລະ ຊັ້ນຄົນໃດຈະປະຕິເສດໄດ້. ຄຳວ່າຄູແມ່ນຄຳເວົ້າທີ່ສືບທອດກັນມາຫຼາຍເຊັ່ນຄົນມາແລ້ວ. ຄູໝາຍເຖິງຄົນທີ່ມີຄວາມຮູ້ ແລະ ປະສົບການ, ເຊິ່ງເປັນຜູ້ສາມາດໄປຖ່າຍທອດຄວາມຮູ້ ແລະ ປະສົບການນັ້ນໄປສູ່ຜູ້ອື່ນໆ. ຮູບການຖ່າຍທອດຄວາມຮູ້ຈາກຜູ້ຮູ້ໄປສູ່ຜູ້ບໍ່ຮູ້ ເອີ້ນວ່າການສອນ ແລະ ການຮຽນ. ໂດຍ ສະບາຍດີ, ຂ້າພະເຈົ້າອາຈານ ບຸນທະວີ ຈັນທອງທິບ ເປັນຜູ້ອຳນວຍການໂຮງຮຽນສາຍຝົນ. ມື້ນີ້ກໍຮູ້ສຶກດີໃຈຫຼາຍທີ່ໄດ້ນຳພາຄູອາຈານ ແລະ ນ້ອງນັກຮຽນ ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ຢູ່ທີ່ໂຮງຮຽນຂອງພວກເຮົາເນາະ. ຈຸດປະສົງຕົ້ນຕໍຂອງພວກເຮົາກໍເພື່ອເປັນການສົ່ງເສີມໃຫ້ນັກຮຽນໄດ້ຮູ້ເຖິງບຸນຄຸນຂອງຄູ, ເປັນການຍົກພາລະບົດບາດຂອງຄູໃຫ້ກັບນັກຮຽນໄດ້ເຫັນ. ເຈົ້າ, ສຳລັບກິດຈະກຳຂອງພວກເຮົາໃນມື້ນີ້ກໍມີຫຼາຍຢ່າງ, ບໍ່ວ່າຈະເປັນການອ່ານສານອວຍພອນຄູ, ການມອບກະຕ່າຂອງຂວັນ, ກະຕ່າດອກໄມ້ໃຫ້ກັບຄູ. ພິເສດປີນີ້ພວກເຮົາໄດ້ນຳພານັກຮຽນເຮັດດອກໄມ້ກຳມະຫຍີ່ ເພື່ອທີ່ຈະໄດ້ມອບໃຫ້ກັບຄູ, ນັກຮຽນຈະໄດ້ເຮັດດ້ວຍຕົນເອງເນາະ ແລະ ພິເສດຂອງໂຮງຮຽນຂອງພວກເຮົາຈະໄດ້ມີການສະແດງສິລະປະໃຫ້ກັບນ້ອງໆນັກຮຽນໄດ້ເບິ່ງ. ນອກຈາກນັກຮຽນຈະສະແດງແລ້ວ, ຍັງມີຄູອາຈານ ເຊິ່ງຈະເປັນຜູ້ສະແດງໃຫ້ກັບນ້ອງນັກຮຽນໄດ້ເບິ່ງໃນແຕ່ລະຂະແໜງ. ພວກເຮົາຈະມີການສະແດງສິລະປະ ແລ້ວມີລາງວັນໃຫ້ກັບຄູທີ່ໄດ້ສະແດງອອກ, ໄດ້ມີການໂຊຢູ່ເທິງເວທີໃຫ້ກັບນ້ອງໆນັກຮຽນ. ແລະ ສຳລັບສຸດທ້າຍນີ້ ຂໍອວຍພອນໄຊໃຫ້ກັບຄູອາຈານທຸກທົ່ວໜ້າ, ທຸກເຂດ, ໃນທົ່ວປະເທດ, ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານເນາະ. ຈົ່ງພູມໃຈທີ່ພວກເຮົາໄດ້ເປັນໜຶ່ງບຸກຄະລາກອນທີ່ກໍ່ສ້າງຊັບພະຍາກອນມະນຸດ, ເປັນຄົນຂອງພັກເນາະ ແລ້ວກໍເປັນບຸກຄະລາກອນທີ່ເປັນແມ່ພິມຂອງຊາດ. ໂດຍ ຂໍຂອບໃຈ. ອາຈານ ພູມິພົນ ສິງຫາລາດ ຄູສອນວິຊາພາສາລາວ ໄດ້ໃຫ້ຮູ້ວ່າ 7 ຕຸລາ ວັນຄູແຫ່ງຊາດ, ເຊິ່ງຄູຄືວີລະບຸລຸດທີ່ຕໍ່ສູ້ເພື່ອພາລະກິດການສຶກສາຂອງລາວໃຫ້ມີການພັດທະນາ, ເຊິ່ງປີນີ້ວັນຄູແຫ່ງຊາດໄດ້ໝູນວຽນມາຄົບຮອບ 31 ປີ. ວັນຄູແຫ່ງຊາດເປັນວັນທີ່ມີຄວາມສຳຄັນທາງປະຫວັດສາດຂອງຊາດລາວເຮົາ, ເປັນວັນທີ່ສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ຄູອາຈານ ທີ່ມີຄຸນງາມຄວາມດີໃນການປະກອບສ່ວນພັດທະນາສ້າງສາຊັບພະຍາກອນມະນຸດ ເພື່ອພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ຍ້ອນມີຄູໃນມື້ນັ້ນ, ປະເທດຊາດຈຶ່ງຮຸ່ງເຮືອງສີວິໄລ, ຂະແໜງການສຶກສາຂອງລາວກໍນັບມື້ເຂັ້ມແຂງ, ມີການພັດທະນາຢ່າງຕໍ່ເນື່ອງ. ໂດຍສຳລັບວັນຄູແຫ່ງຊາດ ຂໍຝາກເຖິງນ້ອງໆນັກຮຽນທຸກຄົນ, ຂໍໃຫ້ທຸກຄົນຈົ່ງຕັ້ງໜ້າດຸໝັ່ນພາກພຽນໃນການຮ່ຳຮຽນໜັງສື ເພື່ອອະນາຄົດທີ່ດີຂອງຕົນເອງໃນຕໍ່ໜ້າເຈົ້າ. ແລະ ໃນວັນຄູແຫ່ງຊາດທີ 7 ຕຸລາ, ຂ້າພະເຈົ້າຂໍອວຍພອນໄຊໃຫ້ຄູອາຈານໃນທຸກໆພາກສ່ວນ ຈົ່ງມີຄວາມສຸກຄວາມຈະເລີນ ແລະ ມີສຸຂະພາບແຂງແຮງ, ສຳເລັດໜ້າທີ່ວຽກງານໃນທຸກໆເປົ້າໝາຍທີ່ວາງໄວ້. ຂໍຂອບໃຈ. ແລະ ເນື່ອງໃນໂອກາດວັນຄູແຫ່ງຊາດ ວັນທີ 7 ຕຸລາ ໝູນວຽນມາອີກວາລະໜຶ່ງ, ນ້ອງນັກຮຽນກໍໄດ້ອວຍພອນໃຫ້ແກ່ພະນັກງານຄູອາຈານ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ສືບຕໍ່ເປັນແມ່ພິມຂອງຊາດທີ່ກ້າແກ່ນຕະຫຼອດໄປ. ສະບາຍດີ, ຫຼານຊື່ທ້າວ ສົມພົງຊັບ ສຸວັນນະວົງ, ຫຼານອາຍຸ 16 ປີ. ສະບາຍດີ, ຫຼານຊື່ນາງ ມີນາ ຄຳມຸງຄຸນ, ອາຍຸ 17 ປີ, ຢູ່ຫໍ ມ.7. ຫຼານຮູ້ສຶກດີໃຈ ແລະ ກໍຮູ້ສຶກພູມໃຈທີ່ໄດ້ມາຮ່ວມງານວັນຄູໃນທຸກໆປີນີ້. ໂດຍ ນ້ອງຄິດວ່ານາຍຄູມີຄວາມສຳຄັນຫຼາຍ, ຍ້ອນວ່ານາຍຄູເປັນແມ່ພິມຂອງຊາດ ແລະ ໃນວັນຄູທີ່ຈັດຂຶ້ນນີ້ກໍເປັນເພື່ອຍົກຍ້ອງກຽດສັກສີຂອງຄູອາຈານທຸກໆຊັ້ນ, ທຸກໆຂະແໜງ ໃນປະເທດຊາດ. ເນື່ອງໃນວັນຄູທີ່ຄົບຮອບ 31 ປີນີ້, ຫຼານຂໍໃຫ້ນາຍຄູທຸກຄົນມີສຸຂະພາບແຂງແຮງ, ມີອາຍຸໝັ້ນຂວັນຍືນ ແລະ ເປັນແມ່ພິມທີ່ດີຂອງຊາດແບບນີ້ຕໍ່ໄປເລື້ອຍໆ. ຫຼານກໍຂໍອວຍພອນໃຫ້ຄູທຸກຄົນມີສຸຂະພາບແຂງແຮງ, ອາຍຸໝັ້ນຂວັນຍືນ ແລະ ກໍເປັນຄູທີ່ດີຂອງນັກຮຽນທຸກໆຄົນ. ຂອບໃຈ. ໃນວັນທີ 2 ຕຸລາ 2025 ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະອົງການປົກຄອງແຂວງໄຊສົມບູນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງແຂວງ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ ແລະ ມອບເຄື່ອງຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນສາມຄອບຄົວ ຢູ່ບ້ານກໍໄຮ ເມືອງອະນຸວົງ ໂດຍມີຫຼາຍພາກສ່ວນພາຍໃນແຂວງເຂົ້າຮ່ວມ ເປັນຕົ້ນ ຫ້ອງວ່າການແຂວງ, ພະແນກແຮງງານ ແລະ ສະຫວັດດີການສັງຄົມ, ພະແນກໂຍທາທິການ ແລະ ຂົນສົ່ງ, ພະແນກສາທາລະນະສຸກ, ກອງບັນຊາການທະຫານແຂວງ ແລະ ອົງການກາແດງແຂວງ. ສຳລັບເຄື່ອງທີ່ນຳມາຊ່ວຍເຫຼືອໃນຄັ້ງນີ້ປະກອບມີ ເຄື່ອງບໍລິໂພກ ແລະ ອຸປະໂພກຈຳນວນໜຶ່ງ ເປັນຕົ້ນນ້ຳດື່ມ, ເຂົ້າສານ, ໝີ່, ປ໋ອງປາ ແລະ ເຄື່ອງຊ່ວຍເຫຼືອອື່ນໆອີກຈຳນວນໜຶ່ງ ລວມມູນຄ່າ 15 ລ້ານກວ່າກີບ. ທັງນີ້ກໍເພື່ອເປັນການຊຸກຍູ້ຊ່ວຍເຫຼືອບັນເທົາທຸກໃນຂັ້ນພື້ນຖານ ໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບ ໄດ້ຮັບການຢຽວຢາທີ່ດີຂຶ້ນ, ທັງເປັນການໃຫ້ຂວັນກຳລັງໃຈຈາກຂັ້ນເທິງຕໍ່ຄອບຄົວປະຊາຊົນ ໄດ້ສືບຕໍ່ດຳເນີນຊີວິດຂອງຕົນໄປຂ້າງໜ້າຢ່າງມີຄວາມຫວັງ. ພ້ອມນີ້ກໍໄດ້ສະແດງຄວາມເປັນຫ່ວງເປັນໃຍຂອງຄະນະນຳແຂວງໄຊສົມບູນ ແລະ ທຸກພາກສ່ວນທີ່ກ່ຽວຂ້ອງ, ເຊິ່ງຍາມໃດກໍເຫັນໄດ້ຄວາມໝາຍຄວາມສຳຄັນຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຕະຫຼອດມາ, ທັງເປັນການລົງໃກ້ຊິດຕິດແທດ ແລະ ຮັບຟັງຄຳຄິດຄຳເຫັນ ກໍຄືຄວາມມຸ່ງມາດປາດຖະໜາຂອງປະຊາຊົນ ເພື່ອນຳໄປຄົ້ນຄວ້າພິຈາລະນາ ແລະ ຊອກຫາວິທີທາງແກ້ໄຂຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນເທື່ອລະກ້າວ. ສະຫະພັນກຳມະບານເມືອງເມິງ ຮ່ວມກັບຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງເມິງ ໄດ້ລົງເຄື່ອນໄຫວເຜີຍແຜ່ກົດໝາຍວ່າດ້ວຍກຳມະບານລາວ, ກົດໝາຍວ່າດ້ວຍແຮງງານ ແລະ ສ້າງສັນຍາແຮງງານໃຫ້ກັບບໍລິສັດປູກກ້ວຍຫອມສາມບໍລິສັດ ແລະ ໂຮງງານປຸງແຕ່ງຢາງພາລາສາມອ້າຍນ້ອງລຸ່ມແມ່ນ້ຳຂອງ. ເຊິ່ງບໍລິສັດດັ່ງກ່າວຢູ່ໃນສີ່ບ້ານເປົ້າໝາຍຂອງໂຄງການຄື ບ້ານຖ້ຳພະບາດ, ບ້ານປຸງຫີນນາງາມ, ບ້ານຫ້ວຍທາດ ແລະ ບ້ານປຸງຈອມແສງ. ເຂົ້າຮ່ວມມີທ່ານ ຫຸ້ມແກ້ວ ອ້ອຍແຂມທອງ ຮອງເລຂາພັກເມືອງ, ທ່ານ ຄຳແກ້ວ ວັນນະຈອມຈັນ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ແລະ ທ່ານນາງ ຄຳຫຼ້າ ຈິດຕະພົງ ປະທານສະຫະພັນກຳມະບານເມືອງ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ຄຳຫຼ້າ ຈິດຕະພົງ ໄດ້ເຜີຍແຜ່ກົດໝາຍວ່າດ້ວຍກຳມະບານລາວ, ເຜີຍແຜ່ກົດໝາຍແຮງງານ ແລະ ຜ່ານຮ່າງສັນຍາແຮງງານ, ສົນທະນາແລກປ່ຽນ, ປັບປຸງເນື້ອໃນຂອງຮ່າງສັນຍາແຮງງານຕາມການສະເໜີຂອງບໍລິສັດ ແລະ ກຳມະກອນ, ພ້ອມທັງສ້າງສັນຍາແຮງງານຮ່ວມກັນ. ທັງນີ້ກໍເພື່ອເຮັດໃຫ້ອຳນວຍການບໍລິສັດ ກໍຄືຜູ້ໃຊ້ແຮງງານ ແລະ ກຳມະກອນ ກໍຄືຜູ້ອອກແຮງງານໄດ້ຮັບຮູ້ ເຂົ້າໃຈຕໍ່ກົດໝາຍວ່າດ້ວຍກຳມະບານລາວສະບັບປັບປຸງ ແລະ ພາລະບົດບາດຂອງສະຫະພັນກຳມະບານ ໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະບານລາວ, ກຳມະກອນ, ຊາວຜູ້ອອກແຮງງານ ແລະ ປະຕິບັດຕາມກົດໝາຍວ່າດ້ວຍແຮງງານສະບັບປັບປຸງ ໃຫ້ຜູ້ໃຊ້ແຮງງານ ແລະ ຜູ້ອອກແຮງງານ ໄດ້ຈັດຕັ້ງປະຕິບັດຕາມລະບຽບກົດໝາຍທີ່ວາງອອກໃຫ້ເຂັ້ມງວດ, ທັງເປັນການຄຸ້ມຄອງແຮງງານໃຫ້ເຂົ້າສູ່ລະບຽບກົດໝາຍ, ບໍ່ເອົາລັດເອົາປຽບເຊິ່ງກັນແລະກັນ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ, ພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາເມືອງເມິງ ກໍຄືປະເທດ ກ້າວຂຶ້ນສູ່ຄວາມສີວິໄລ. ໃນໂອກາດດຽວກັນ, ທ່ານ ຫຸ້ມແກ້ວ ອ້ອຍແຂມທອງ ໄດ້ມີຄຳເຫັນໂອ້ລົມບັນດາອຳນວຍການບໍລິສັດ ແລະ ກຳມະກອນຊາວຜູ້ອອກແຮງງານທັງພາຍໃນ ແລະ ຕ່າງປະເທດ ພາຍຫຼັງທີ່ໄດ້ເຊື່ອມຊຶມຮັບຮູ້ບັນດາກົດໝາຍດັ່ງກ່າວ, ຈົ່ງໄດ້ນຳໄປໝູນໃຊ້ເຂົ້າໃນຊີວິດປະຈຳວັນ ແລະ ຈັດຕັ້ງປະຕິບັດລະບຽບກົດໝາຍທີ່ໄດ້ວາງອອກໃຫ້ເຂັ້ມງວດ, ໃຫ້ຈັດຕັ້ງປະຕິບັດຕາມສັນຍາແຮງງານທີ່ໄດ້ສ້າງຂຶ້ນຮ່ວມກັນໄວ້ເປັນຫຼັກຖານ ແລະ ໃຫ້ຈັດຕັ້ງປະຕິບັດຕາມສັນຍາທີ່ສ້າງຮ່ວມກັນໃຫ້ໄດ້ຮັບຜົນດີ ເພື່ອຜົນປະໂຫຍດຂອງປະຊາຊົນບັນດາເຜົ່າທີ່ໄດ້ຮັບຄວາມຍຸຕິທຳ ແລະ ຄວາມເປັນລະບຽບຮຽບຮ້ອຍໃນການຄຸ້ມຄອງແຮງງານໃຫ້ເຂົ້າສູ່ລະບຽບກົດໝາຍ. ກອງປະຊຸມຈັດຂຶ້ນໃນວັນທີ 29 ກັນຍາ 2025 ທີ່ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມໂດຍ ທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດແຫ່ງ ສປປ ລາວ, ມີຜູ້ພິພາກສາຈາກປະເທດອິນໂດເນເຊຍ, ຟີລິບປິນ, ມາເລເຊຍ, ມຽນມາ ແລະ ສິງກະໂປ, ຜູ້ຕາງໜ້າຈາກແຜນການງານອາຊຽນ, ອົດສະຕາລີ ເພື່ອຕ້ານການຄ້າມະນຸດ, ອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ແລະ ຜູ້ຕາງໜ້າຈາກສະຖານທູດອົດສະຕາລີປະຈຳລາວເຂົ້າຮ່ວມ. ກອງປະຊຸມລະດັບພາກພື້ນອາຊຽນໃນຄັ້ງນີ້ ແມ່ນພາຍໃຕ້ຫົວຂໍ້ ການແລກປ່ຽນຄວາມຮູ້ໃນຂົງເຂດຕຸລາການ ກ່ຽວກັບການຕ້ານການຄ້າມະນຸດໃນອາຊຽນ, ເຊິ່ງໄດ້ສືບຕໍ່ຈາກກອງປະຊຸມລະດັບພາກພື້ນ ກ່ຽວກັບໂຄງການພັດທະນາວິຊາຊີບສຳລັບຜູ້ພິພາກສາຄະດີຄ້າມະນຸດອາຊຽນ. ກອງປະຊຸມຄັ້ງນີ້ແມ່ນດຳເນີນພາຍໃຕ້ແຜນດຳເນີນງານຂອງກຸ່ມວິຊາການກ່ຽວກັບການສຶກສາ ແລະ ຝຶກອົບຮົມຕຸລາການ ແລະ ການຮ່ວມມືກັບອາຊຽນ ACT ແລະ ອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ເພື່ອປັບປຸງກ່ຽວກັບ 11 ໂມດູນ ຫຼື ປັບປຸງການດຳເນີນຄະດີການຄ້າມະນຸດ ໂດຍຕ້ອງໄດ້ຄຳນຶງເຖິງ 11 ຫຼັກການໃນການດຳເນີນຄະດີການຄ້າມະນຸດໃນຂົງເຂດອາຊຽນ ພາຍໃຕ້ສະພາບຄວາມທ້າທາຍໃນພາກພື້ນອາຊຽນ ແລະ ທົ່ວໂລກ ເພື່ອຕອບສະໜອງໃຫ້ມີຄວາມຍຸຕິທຳສູງສຸດ, ວິທີການ ແລະ ຮູບແບບຂອງການດຳເນີນຄະດີການຄ້າມະນຸດໃນອາຊຽນ ໂດຍສືບເນື່ອງມາຈາກກອງປະຊຸມທີ່ໄດ້ຈັດຜ່ານມາ ຄັ້ງວັນທີ 13 ຫາ 14 ພຶດສະພາ ແລະ ຄັ້ງວັນທີ 23 ຫາ 24 ກໍລະກົດ 2025 ທີ່ຈັດຂຶ້ນຢູ່ບາງກອກ, ປະເທດໄທ ແລະ ຍັງເປັນການກະກຽມໃຫ້ແກ່ກອງປະຊຸມ CACJ ຄັ້ງທີ 12 ທີ່ຈັດຂຶ້ນໃນເດືອນພະຈິກ 2025 ທີ່ປະເທດສິງກະໂປ. ກອງປະຊຸມຄັ້ງນີ້ ເພື່ອຈັດຕັ້ງປະຕິບັດແຜນດຳເນີນງານການຝຶກອົບຮົມດ້ານຄວາມຮູ້ຄວາມສາມາດໃຫ້ແກ່ຜູ້ພິພາກສາ ໃນການຈັດຕັ້ງປະຕິບັດຄຳຕັດສິນຂອງສານໃນຄະດີການຄ້າມະນຸດໃນຂົງເຂດອາຊຽນ, ເພື່ອສ້າງໂອກາດໃຫ້ບັນດາຜູ້ພິພາກສາອາຊຽນໄດ້ສົນທະນາແລກປ່ຽນຄວາມຮູ້ຮ່ວມກັນ ກ່ຽວກັບການພິຈາລະນາຕັດສິນຄະດີການຄ້າມະນຸດ. ໃນນີ້ລວມມີບັນດາຄວາມທ້າທາຍ, ບົດຮຽນທີ່ດີທີ່ຖອດຖອນໄດ້ ແລະ ຄຳແນະນຳດ້ານຕ່າງໆ, ຊຶ່ງຜູ້ແທນ ສປປ ລາວ ຈະໄດ້ຂຶ້ນສະເໜີເປັນຕົ້ນແມ່ນ ການດຳເນີນຄະດີຄ້າມະນຸດຂອງສານ ແລະ ຫຼັກຖານ, ການຊ່ວຍເຫຼືອ ແລະ ປົກປ້ອງຜູ້ຖືກເຄາະຮ້າຍຈາກການຄ້າມະນຸດ, ການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ, ການທົດແທນຄ່າເສຍຫາຍ ແລະ ການຟື້ນຟູ, ການຊັ່ງຊາຕີລາຄາຫຼັກຖານ ແລະ ການສ້າງຂີດຄວາມອາດສາມາດໃຫ້ຜູ້ພິພາກສາ. ນອກນັ້ນ, ຄະນະຜູ້ແທນຈາກລາວຍັງໄດ້ສາທິດສານຈຳລອງໃນການດຳເນີນຄະດີການຄ້າມະນຸດຂອງ ສປປ ລາວ ຕື່ມອີກ ເພື່ອແລກປ່ຽນບົດຮຽນການຈັດຕັ້ງປະຕິບັດປຶ້ມຄູ່ມືການດຳເນີນຄະດີການຄ້າມະນຸດຂອງສານ ທີ່ຕ້ອງຄຳນຶງເຖິງຜູ້ຖືກເຄາະຮ້າຍ ແລະ ເປັນການຈັດຕັ້ງປະຕິບັດປຶ້ມຄູ່ມືການດຳເນີນຄະດີການຄ້າມະນຸດອາຊຽນ ເຂົ້າໃນການປະຕິບັດໜ້າທີ່ອີກດ້ວຍ. ໃນໂອກາດດັ່ງກ່າວ, ທ່ານ ບຸນຂວາງ ທະວີສັກ ຍັງໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງກອງປະຊຸມດັ່ງກ່າວ ຕໍ່ວຽກງານການດຳເນີນຄະດີການຄ້າມະນຸດຂອງສານປະຊາຊົນ ທີ່ສອດຄ່ອງກັບກົດໝາຍພາຍໃນ, ອະນຸສັນຍາ ແລະ ສົນທິສັນຍາທີ່ ສປປ ລາວ ເປັນພາຄີ, ໂດຍສະເພາະສົນທິສັນຍາອາຊຽນ ວ່າດ້ວຍການຕ້ານການຄ້າມະນຸດ, ໂດຍສະເພາະແມ່ຍິງ ແລະ ເດັກນ້ອຍ, ທັງເປັນການປະກອບສ່ວນ ແລະ ເຊື່ອມໂຍງໂດຍກົງເຂົ້າໃນການດຳເນີນຄະດີຄ້າມະນຸດຂອງອາຊຽນອີກດ້ວຍ. ທ່ານນາງ ບຸນທະວີ ຈຸນລະມະນີ ຜູ້ອຳນວຍການບໍລິສັດເກືອເວີນຄຳ ຈຳກັດຜູ້ດຽວ ໄດ້ປະກອບຄຳເຫັນໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໃນຫົວຂໍ້ ຕົວແບບໃນການຜະລິດເກືອຄຸນນະພາບໄດ້ມາດຕະຖານສາກົນເພື່ອການສົ່ງອອກ, ເຊິ່ງບາງຕອນທ່ານໄດ້ລາຍງານໃຫ້ຮູ້ວ່າ ບໍລິສັດເກືອເວີນຄຳ ຈຳກັດຜູ້ດຽວ ສ້າງຕັ້ງຂຶ້ນໃນປີ 1996 ມີໂຮງງານຕັ້ງຢູ່ບ້ານສາມສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ, ມີພະນັກງານກຳມະກອນທັງໝົດ 108 ຄົນ. ໃນເບື້ອງຕົ້ນ, ການຜະລິດເກືອແມ່ນໄດ້ນຳໃຊ້ນ້ຳເຄັມຈາກຊັ້ນໃຕ້ດິນ ໂດຍການເຈາະສ້າງບາດານໃນຄວາມເລິກປະມານ 150 ແມັດ. ນ້ຳເຄັມຖືກດູດຂຶ້ນມາເພື່ອຕົ້ມ ແລະ ຕາກແດດ. ການຕົ້ມເກືອແມ່ນໃຊ້ວິທີແບບປະຖົມປະຖານດັ້ງເດີມ ໂດຍນຳໃຊ້ຖ່ານຫີນເປັນເຊື້ອເພີງ, ເຊິ່ງມີຜະລິດຕະພັນສາມປະເພດຄື ເກືອຕົ້ມ, ເກືອຕາກແດດ ແລະ ເກືອສະໝຸນໄພ ພາຍໃຕ້ເຄື່ອງໝາຍການຄ້າກາກວຽນ. ຫຼັງຈາກນັ້ນກໍໄດ້ມີການປັບປຸງຄຸນນະພາບຢ່າງຕໍ່ເນື່ອງ ເປັນຕົ້ນ ໄດ້ສ້າງລະບົບເຮືອນຮົ່ມທີ່ໃຊ້ຄວາມຮ້ອນດ້ວຍພະລັງງານແສງຕາເວັນ ເພື່ອຕາກເກືອ ແລະ ອົບເມັດເກືອໃຫ້ແຫ້ງໄວຂຶ້ນ, ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ແຕ່ຍັງຄົງຮັກສາການຜະລິດແບບດັ້ງເດີມ ໃຫ້ໄດ້ຄຸນນະພາບ ແລະ ມາດຕະຖານສາກົນ, ເຊິ່ງໄດ້ຮັບການຢັ້ງຢືນ GMP ISO 9001:2015 ແລະ ສົ່ງອອກໄປຈຳໜ່າຍຢູ່ຫຼາຍປະເທດ ເຊັ່ນ ຍີ່ປຸ່ນ, ໄຕ້ຫວັນ, ສາທາລະນະລັດເກົາຫຼີ, ຫວຽດນາມ ແລະ ປະເທດໄທ. ໃນທ້າຍປີນີ້ ຈະໄດ້ຮັບການຢັ້ງຢືນມາດຕະຖານອາຫານຮາລາ ໃນໂຄງການຄວາມເຂັ້ມແຂງດ້ານຜະລິດຕະພາບ, ເຊິ່ງຈະສ້າງມາດຕະຖານໃໝ່ໃຫ້ແກ່ເກືອລາວ ເພື່ອກ້າວເຂົ້າສູ່ຕະຫຼາດໂລກ, ເຂົ້າເຖິງພົນລະເມືອງຊາວມຸສລິມ ທີ່ກວມເອົາປະມານໜຶ່ງໃນສາມຂອງພົນລະເມືອງໂລກ. ປັດຈຸບັນບໍລິສັດສາມາດຜະລິດເກືອໄດ້ປະມານ 2,600 ຫາ 3,000 ໂຕນຕໍ່ປີ, ສ້າງລາຍຮັບ ແລະ ມອບພັນທະໃຫ້ແກ່ລັດໃນແຕ່ລະປີ. ບໍລິສັດເກືອເວີນຄຳໄດ້ປະສົບຜົນສຳເລັດໂດຍປັດໄຈຫຼັກສອງປະການຄື ມີອົງກອນທີ່ສອດຄ່ອງ ແລະ ເຂັ້ມແຂງ, ເປັນອົງກອນທີ່ຮຽນຮູ້ ແລະ ພັດທະນາຢ່າງຕໍ່ເນື່ອງ. ການດຳເນີນທຸລະກິດຂອງບໍລິສັດມາຮອດມື້ນີ້ໄດ້ ຍ້ອນມີແນວທາງນະໂຍບາຍທີ່ຖືກຕ້ອງ ແລະ ສອດຄ່ອງຂອງພາກລັດ, ໂດຍສະເພາະຕໍ່ຂະແໜງການສົ່ງເສີມການຜະລິດພາຍໃນ ແລະ ສົ່ງອອກ, ໄດ້ຮັບການສະໜັບສະໜູນ, ຊຸກຍູ້ສົ່ງເສີມການຈັດຕັ້ງສັງຄົມທຸກພາກສ່ວນ, ພິເສດແມ່ນໄດ້ຮັບການນຳພາຊີ້ນຳຈາກອົງຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນສະໄໝທີ 7 ດ້ວຍດີຕະຫຼອດມາ. ພິທີດັ່ງກ່າວໄດ້ໄຂຂຶ້ນຢ່າງເປັນທາງການຢູ່ທີ່ສູນສີມືແຮງງານບ້ານບໍ່ ເມືອງໄຊ ແຂວງອຸດົມໄຊ. ໂຄງການນີ້ເຊິ່ງເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືອັນຍາວນານລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ. ພິທີເປັນກຽດເຂົ້າຮ່ວມໂດຍທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ຫຼີ ຊີເຈິນ ທີ່ປຶກສາຫ້ອງເສດຖະກິດ ແລະ ການຄ້າ ສະຖານທູດສາທາລະນະລັດປະຊາຊົນຈີນປະຈຳລາວ, ທ່ານ ບຸນຄົງ ຫຼ້າຈຽມພອນ ເຈົ້າແຂວງອຸດົມໄຊ, ທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການຄະນະຮ່ວມມືລາວ-ຈີນ ກະຊວງການເງິນ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງປະເທດເຂົ້າຮ່ວມ. ໃນພິທີ ທ່ານ ຫຼີ ຊີເຈິນ ໄດ້ກ່າວມອບສູນພັດທະນາສີມືແຮງງານທີ່ກໍ່ສ້າງສຳເລັດ, ເຊິ່ງໂຄງການນີ້ເປັນການຊ່ວຍເຫຼືອລ້າຈາກສາທາລະນະລັດປະຊາຊົນຈີນ, ເຊິ່ງປະກອບມີອາຄານຮຽນ, ຫ້ອງການ, ໂຮງອາຫານ, ສູນຝຶກອົບຮົມ, ຫໍພັກນັກຮຽນຍິງໜຶ່ງຕຶກ ແລະ ຊາຍໜຶ່ງຕຶກ, ຫໍພັກອາຈານ, ປ້ອມຍາມ, ອາຄານເສີມ, ສະໜາມກິລາບານບ່ວງ, ບານສົ່ງ ແລະ ສິ່ງອຳນວຍຄວາມສະດວກອື່ນໆ. ສູນແຫ່ງນີ້ຈະເປັນສູນພັດທະນາສີມືແຮງງານລະດັບການສຶກສາຊັ້ນກາງ, ພ້ອມດ້ວຍອຸປະກອນທີ່ທັນສະໄໝ, ການພັດທະນາວິຊາຮຽນ ແລະ ຄູສອນ, ຝຶກອົບຮົມຄູອາຈານ, ການສ້າງການຮ່ວມມືດ້ານການຮຽນການສອນ ແລະ ຄັດເລືອກນັກຮຽນເກັ່ງໄປແລກປ່ຽນບົດຮຽນຢູ່ສາທາລະນະລັດປະຊາຊົນຈີນ. ໃນໂອກາດນີ້, ທ່ານ ໂພໄຊ ໄຊຍະສອນ ໄດ້ຂຶ້ນກ່າວຮັບໂຄງການ. ທ່ານໄດ້ເນັ້ນຢ້ຳເຖິງຄວາມສຳຄັນຂອງໂຄງການ, ເຊິ່ງເປັນການຍົກລະດັບສູນເກົ່າທີ່ສ້າງຂຶ້ນໃນປີ 2002 ທີ່ສາມາດຮອງຮັບນັກສຶກສາໄດ້ພຽງ 200 ຫາ 300 ຄົນຕໍ່ປີ, ດ້ວຍອຸປະກອນທີ່ຈຳກັດ. ໂດຍເຫັນເຖິງຄວາມຕ້ອງການທີ່ເພີ່ມຂຶ້ນ, ລັດຖະບານລາວຈຶ່ງໄດ້ຮ່ວມມືກັບສາທາລະນະລັດປະຊາຊົນຈີນ, ເຊິ່ງເລືອກເອົາແຂວງອຸດົມໄຊເປັນໜຶ່ງໃນ 10 ໂຮງຮຽນທີ່ຈະໄດ້ຮັບການຊ່ວຍເຫຼືອ. ຫຼັງຈາກການສຳຫຼວດ ແລະ ເກັບກຳຂໍ້ມູນ, ສອງຝ່າຍໄດ້ເຊັນສັນຍາແລກປ່ຽນໃນປີ 2021 ໂດຍສາທາລະນະລັດປະຊາຊົນຈີນຕົກລົງຈະກໍ່ສ້າງສູນແຫ່ງໃໝ່ດ້ວຍມູນຄ່າ 147.26 ລ້ານຢວນ. ສູນແຫ່ງໃໝ່ນີ້ມີຄວາມທັນສະໄໝ, ສວຍງາມ ແລະ ໄດ້ມາດຕະຖານສາກົນ, ສາມາດຮອງຮັບນັກສຶກສາໄດ້ເຖິງ 1,200 ຄົນຕໍ່ປີ ແລະ ສູນແຫ່ງນີ້ຈະເປັນບ່ອນພັດທະນາແຮງງານໃຫ້ມີຄຸນນະພາບ, ມີລະບຽບວິໄນ, ດຸໝັ່ນ ແລະ ອົດທົນ ເພື່ອຕອບສະໜອງຕາມຄວາມຕ້ອງການຂອງການພັດທະນາເສດຖະກິດສັງຄົມຂອງລາວ. ພາຍຫຼັງທີ່ພິທີມອບຮັບ, ກະຊວງແຮງງານ ແລະ ສະຫວັດດີການສັງຄົມ ຈະຮ່ວມກັບອົງການປົກຄອງແຂວງອຸດົມໄຊ ຄຸ້ມຄອງ ແລະ ນຳໃຊ້ສູນແຫ່ງນີ້ໃຫ້ເກີດປະໂຫຍດສູງສຸດ. ໃນປີ 2024 ບໍລິສັດຈຳປາຫອມການຄ້າຂາອອກຂາເຂົ້າ ຈຳກັດຜູ້ດຽວ ສາມາດສົ່ງອອກເຂົ້າສານໄປຕ່າງປະເທດໄດ້ສຳເລັດ, ໄດ້ສົ່ງໄປປະເທດແບນຊິກ 1,500 ໂຕນ ແລະ ປະເທດຝຣັ່ງເສດ 400 ໂຕນ. ຜ່ານການຊຸກຍູ້ສົ່ງເສີມກຸ່ມປູກເຂົ້າຂອງບໍລິສັດຈຳປາຫອມການຄ້າຂາອອກຂາເຂົ້າຈຳກັດ ເຫັນວ່າມີບາດກ້າວຂະຫຍາຍຕົວ ແລະ ເຂັ້ມແຂງຫຼາຍຂຶ້ນກວ່າເກົ່າ. ປັດຈຸບັນປະກອບມີສອງກຸ່ມຄື ກຸ່ມການຜະລິດເຂົ້າເປັນສິນຄ້າ ບ້ານດອນວັງໂພ, ບ້ານດຸງ, ບ້ານໂດນ, ທ່າເດື່ອສິງຫອມ, ດົງກະລຶມ, ບ້ານພ້າວ. ກຸ່ມຜະລິດແນວພັນເຂົ້າລຸ້ນ 3 ມີບ້ານທ່າເດື່ອສິງຫອມ, ພູຄຳ, ລາດຄວາຍ, ທ່າສະຫວ່າງ ແລະ ແກ້ງໄຄ້. ມີສະມາຊິກຊາວນາທັງໝົດ 376 ຄອບຄົວ, ເນື້ອທີ່ 744 ເຮັກຕາ, ຜົນຜະລິດ 3,348 ໂຕນ. ໃນອາທິດທີ່ຜ່ານມາ, ບໍລິສັດຈຳປາຫອມ ໄດ້ປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໃນຫົວຂໍ້ ຕົວແບບການສົ່ງເສີມການປູກເຂົ້າ ແລະ ຜະລິດເປັນສິນຄ້າພາຍໃນ ແລະ ສົ່ງອອກຕ່າງປະເທດ. ເຊິ່ງຜ່ານມາບໍລິສັດມີວິທີການຜະລິດ ຈຶ່ງສາມາດຍົກລະດັບການຜະລິດເຂົ້າສານທີ່ມີຄຸນນະພາບ ແລະ ສາມາດນຳສະເໜີເປັນຜະລິດຕະພັນທີ່ມີກາໝາຍຈຳປາຫອມ. ຫຼັງຈາກນັ້ນໄດ້ມີການສົ່ງເສີມຊາວນາຈຳນວນ 413 ຄອບຄົວ ສະໜອງແນວພັນເຂົ້າປັບປຸງທ່າດອກຄຳ ສົມທົບກັບການເພີ່ມຂະໜາດເຄື່ອງຈັກໂຮງສີ ຈາກຂະໜາດນ້ອຍເປັນຂະໜາດກາງ, ໂຮງອົບ, ເຄື່ອງຄັດແຍກສິ່ງເຈືອປົນ ເພື່ອຜົນຜະລິດເຂົ້າເປືອກ ແລະ ເຂົ້າສານທີ່ມີຄຸນນະພາບສູງ. ມີເຕົາອົບກຳລັງການຜະລິດ 12 ໂຕນຕໍ່ຄັ້ງ, ສາມາດສະໜອງເຂົ້າສານຈຳໜ່າຍອອກສູ່ທ້ອງຕະຫຼາດດ້ວຍຂະໜາດຖົງ 12 ກິໂລ ແລະ 48 ກິໂລ, ມີຫຼາຍຊະນິດແນວພັນເຂົ້າເຊັ່ນ ເຂົ້າຈ້າວຫອມ, ເຂົ້າຈ້າວໄກ່ນ້ອຍ, ເຂົ້າຈ້າວຫອມເມືອງໝອກ ແລະ ເຂົ້າຮາງໄກ່ນ້ອຍ. ໃນໄລຍະຜ່ານມາ, ບໍລິສັດຍັງໄດ້ພັດທະນາ ແລະ ຍົກລະດັບການສີເຂົ້າຂຶ້ນຕື່ມອີກບາດກ້າວໜຶ່ງ, ໄດ້ຮັບການຊ່ວຍເຫຼືອຈາກຫຼາຍພາກສ່ວນ ເປັນຕົ້ນ ຈາກໂຄງການຊ່ວຍເຫຼືອພາກທຸລະກິດໄລຍະ 2, ໂຄງການ FAB ທາງດ້ານເຕັກນິກການອອກແບບຜະລິດຕະພັນ, ການອອກແບບລະບົບສາງ, ການນຳໃຊ້ວັດຖຸດິບ ແລະ ການວາງຮາກຖານລະບົບເຮັດວຽກ, ການຫຸ້ມຫໍ່, ຝຶກອົບຮົມ GMP ແລະ ການວາງແຜນ. ເຊິ່ງເນື່ອງໃນໂອກາດວັນຄູແຫ່ງຊາດລາວ ທີ່ໄດ້ໝູນວຽນມາບັນຈົບຄົບຮອບອີກໜຶ່ງວາລະ, 7 ຕຸລາ 1994 ຫາ 7 ຕຸລາ 2025 ຄົບຮອບ 31 ປີ, ພັກ ແລະ ລັດຖະບານລາວເຮົາ ເວລາໃດກໍໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ວຽກງານສຶກສາຄູ ແລະ ຖືເອົາຄູສອນເປັນກົກໃນການຍົກສູງຄຸນນະພາບຂອງການສຶກສາ, ກໍຄືການພັດທະນາຊັບພະຍາກອນມະນຸດ. ຄູໄດ້ມີບົດບາດສຳຄັນໃນການສ້າງອະນາຄົດໃຫ້ຄົນແຕ່ລະຮຸ່ນ ໃນພາລະກິດການສ້າງສາພັດທະນາປະເທດໃຫ້ມີຄວາມຈະເລີນຮຸ່ງເຮືອງ, ຈົນຖືກສັງຄົມຂະໜານນາມວ່າ ຄູແມ່ນຄົນຂອງພັກ, ຄູແມ່ນວິສະວະກອນແຫ່ງດວງວິນຍານ, ຄູແມ່ນແມ່ພິມຂອງຊາດ, ເປັນທັງພໍ່ແມ່ຜູ້ທີສອງຂອງເດັກ. ຄູເປັນຜູ້ທີ່ມີຄວາມຮູ້ ແລະ ປະສົບການທີ່ສາມາດຖ່າຍທອດໃຫ້ແກ່ຜູ້ອື່ນ. ຄູຄືຜູ້ນຳພາການປ່ຽນແປງໃໝ່ ແລະ ອື່ນໆໃນສັງຄົມ, ເພາະວ່າຄູແມ່ນມີຄວາມສຳຄັນຫຼາຍ ແລະ ມີຂອບເຂດກວ້າງຂວາງໃນການດຳເນີນພາລະກິດການສຶກສາຂອງພັກ ແລະ ລັດຖະບານ ກໍຄືການຈັດຕັ້ງຜັນຂະຫຍາຍແຜນພັດທະນາການສຶກສາ ແລະ ກິລາ, ໂດຍສະເພາະແມ່ນການຮັບປະກັນການສະໜອງການສຶກສາໃຫ້ມີຄຸນນະພາບ ແລະ ປະຊາຊົນບັນດາເຜົ່າສາມາດເຂົ້າເຖິງໄດ້. ຄູເປັນຜູ້ນຳຜ່ານຜ່າວິກິດ, ພິຊິດອະນາຄົດທີ່ກ້າວໜ້າ. ໃນໂອກາດທີ່ທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມງານສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ ທີ່ຫ້ອງການສຶກສາທິການ ແລະ ກິລາເມືອງຈັດຂຶ້ນ ແລະ ໃນໂອກາດນີ້ ທ່ານໄດ້ຕາງໜ້າໃຫ້ກັບບັນດາຄູອາຈານ ໄດ້ໃຫ້ສຳພາດ ແລະ ອວຍພອນແດ່ຄູອາຈານໃນທົ່ວໜ້າວ່າ. ຊັ້ນສະບາຍດີເນາະ ບັນດາທ່ານທັງຫຼາຍ ເພື່ອນຄູຢູ່ໃນທົ່ວເມືອງໄຊເສດຖາຂອງພວກເຮົາ. ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະນຳຂອງການສຶກສາເມືອງໄຊເສດຖາ ຫຼືວ່າຫົວໜ້າຫ້ອງການເມືອງໄຊເສດຖາ ໄດ້ຈັດງານວັນຄູທົ່ວເມືອງໄຊເສດຖາຂຶ້ນມາຢູ່ທີ່ໂຮງຮຽນ ມສ ນາຄວາຍ ແຫ່ງນີ້ ເພື່ອໄດ້ຍົກສູງພາລະບົດບາດຂອງຄູອາຈານທີ່ໄດ້ໃຫ້ການສິດສອນ ຕັ້ງແຕ່ອະດີດຈົນເຖິງປັດຈຸບັນນະ ເພື່ອນຄູຂອງພວກເຮົາກໍໄດ້ມີຄວາມທຸ່ມເທຕໍ່ວຽກງານການສຶກສາອົບຮົມແນວຄິດ, ການພັດທະນາທາງດ້ານວິຊາການສິດສອນໃຫ້ໄປຕາມຫ້າຫຼັກມູນຂອງການສຶກສາ, ໄປຕາມສາມລັກສະນະຊາດເນາະ. ເຊັ່ນມື້ນີ້ຖືວ່າເປັນມື້ທີ່ສຳຄັນ, ພວກເຮົາໄດ້ຈັດອວຍພອນຄູຢູ່ໃນທົ່ວເມືອງໄຊເສດຖາ, ບໍ່ວ່າພາກລັດ ຫຼື ເອກະຊົນ ແລະກໍບັນດາຜູ້ບໍລິຫານການສຶກສາໃນທົ່ວເມືອງຂອງພວກເຮົາກໍໄດ້ເຂົ້າມາຮ່ວມ ຄືໃນມື້ນີ້ເນາະ ເພື່ອເອກອ້າງທະນົງໃຈ ເປັນການຍົກສູງໃຫ້ຂວັນກຳລັງໃຈແກ່ຄູອາຈານຜູ້ໄດ້ສິດສອນ ເພື່ອຈະໄດ້ຜ່ານຜ່າຂໍ້ຫຍຸ້ງຍາກ ຂໍ້ສະດວກນານາປະການທີ່ພວກເຮົາກຳລັງປະເຊີນຢູ່, ໂດຍສະເພາະກໍແມ່ນຄູສອນທີ່ບໍ່ພຽງພໍຢູ່ໃນຊັ້ນຮຽນຂັ້ນປະຖົມເນາະ. ເຊິ່ງອັນນີ້ກໍແມ່ນປັດໄຈໜຶ່ງ ທີ່ເຮົາຕ້ອງໄດ້ສຸມໃສ່ນຳກັນ ໃຫ້ຈັດງານນີ້ຂຶ້ນມາ ກໍເພື່ອໃຫ້ຂວັນກຳລັງໃຈເຊິ່ງກັນແລະກັນເນາະ ໃຫ້ມີກຳລັງໃຈຕໍ່ສູ້ຜ່ານຜ່າໃຫ້ ໄດ້ຮັບຜົນດີເນາະ, ສ້າງຄຸນນະພາບການສຶກສາຢູ່ໃນເມືອງໄຊເສດຖາຂອງພວກເຮົາໃຫ້ມີຜົນເດັ່ນເນາະ, ໄດ້ສາມາດສອບເສັງນັກຮຽນເກັ່ງຂັ້ນເມືອງ, ຂັ້ນນະຄອນຫຼວງ, ລະດັບຊາດເນາະ ໃຫ້ຕິດ, ເຊິ່ງວ່າໃນສົກຜ່ານມາ ໃນເມືອງໄຊເສດຖາຂອງພວກເຮົາກໍສາມາດຍາດມາໄດ້ເນາະ ລາງວັນ, ໂດຍສະເພາະກໍແມ່ນພາກເອກະຊົນເນາະ ທີ່ໄດ້ມີຄວາມພົ້ນເດັ່ນ, ໂດຍສະເພາະກໍແມ່ນຢູ່ໂຮງຮຽນປາດຖະໜານັ້ນ. ສະນັ້ນໃນມື້ນີ້ເນາະ ຂ້າພະເຈົ້ານີ້ຂໍຝາກຄວາມຢ້ຽມຢາມຖາມຂ່າວໄປຍັງເພື່ອນຄູທີ່ບໍ່ໄດ້ເຂົ້າຮ່ວມໃນພິທີໃນມື້ນີ້ ຢູ່ໃນທົ່ວເມືອງໄຊເສດຖາ ຫຼືວ່າຢູ່ໃນທົ່ວປະເທດກໍຕາມເນາະ ທີ່ໄດ້ຮັບຊົມຮັບຟັງ, ຂໍອວຍພອນໄຊແດ່ພວກທ່ານ ແລະ ການນຳພັກລັດຂັ້ນສູງ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ໃຫ້ການອຸ້ມຊູຊ່ວຍເຫຼືອວຽກງານການສຶກສາຂອງພວກເຮົາ ໃຫ້ມີການພັດທະນາຂຶ້ນໜ້າໄປເລື້ອຍໆ. 7 ຕຸລາ ວັນຄູໝັ້ນຍືນ. ເຈົ້າ ຂອບໃຈ. ນອກນີ້ກໍຍັງມີນ້ອງນັກຮຽນ ມສ ນາຄວາຍ ທີ່ອວຍພອນແດ່ຄູອາຈານ ຜູ້ທີ່ເປັນແມ່ພິມຂອງຊາດ, ເປັນພໍ່ແມ່ຜູ້ທີສອງຂອງເດັກບ້ານ. ຊື່ທ້າວ ພອນປະເສີດ ເດືອນມະນີ ມາຈາກໂຮງຮຽນ ມສ ນາຄວາຍ ເຊິ່ງຕອນນີ້ປີ 2025 ຄົບຮອບໃນເນື່ອງໂອກາດ 31 ປີຂອງວັນຄູແຫ່ງຊາດ. ຫຼານຊາບຊຶ້ງຫຼາຍ ຊາບຊຶ້ງດີໃຈຫຼາຍທີ່ໄດ້ເຂົ້າມາຮຽນຕັ້ງແຕ່ອະນຸບານຈົນເຖິງມັດທະຍົມປາຍຂອງໂຮງຮຽນ ມສ ນາຄວາຍ ທີ່ຫຼານຮູ້ສຶກດີໃຈຫຼາຍທີ່ໄດ້ມາເປັນນັກຮຽນ ແລະ ເປັນລູກສິດຂອງຄູອາຈານທຸກໆຄົນ. ໂດຍ ຂໍຂອບໃຈ. ໂດຍ ຫຼານຊື່ນາງ ບິວຕີ້ ວັນນະລາດ ຮຽນຢູ່ຫ້ອງ 5/1 ມາຈາກໂຮງຮຽນ ມສ ນາຄວາຍ. ມື້ນີ້ເປັນວັນຄູແຫ່ງຊາດຄົບຮອບ 31 ປີ. ຫຼານຮູ້ສຶກດີໃຈຫຼາຍທີ່ໄດ້ຮ່ຳຮຽນ ທີ່ໄດ້ຄູອາຈານສິດສອນມາຕັ້ງແຕ່ປະຖົມຈົນເຖິງມັດທະຍົມຕອນຕົ້ນ. ທ້າຍນີ້ຫຼານຂໍອວຍພອນທຸກທ່ານຈົ່ງມີສຸຂະພາບແຂງແຮງ. ຂອບໃຈທີ່ສິດສອນຈົນຮອດມັດທະຍົມຕອນປາຍ. ຂໍຂອບໃຈ. ສະບາຍດີ, ຫຼານຊື່ ທິບພະສອນ ມະນີຈັນ, ປີນີ້ຮຽນຢູ່ຊັ້ນ ມ.5. ເນື່ອງໃນມື້ນີ້ເປັນວັນຄູວັນທີ 7 ແຫ່ງຊາດ ຄົບຮອບ 31 ປີ, ຫຼານກໍຂໍອວຍພອນໄຊໃຫ້ຄູອາຈານທຸກຄົນມີສຸຂະພາບແຂງແຮງ, ມີຄວາມສຸກຫຼາຍໆ, ຢູ່ສິດສອນນັກຮຽນທຸກຄົນໄປດົນໆເດີ. ພວກຫຼານດີໃຈຫຼາຍທີ່ໄດ້ມີອາຈານສິດສອນ. ຜ່ານມາຄູອາຈານແມ່ນໄດ້ເອົາໃຈໃສ່ທຸ່ມເທຄວາມຮູ້ ແລະ ຄວາມສາມາດ, ມີແບບແຜນການດຳລົງຊີວິດທີ່ປອດໃສ, ມີຄຸນສົມບັດທີ່ໜັກແໜ້ນ, ປະກອບສ່ວນເຂົ້າໃນວຽກງານລວມ ເພື່ອຍົກສູງຄຸນນະພາບການສຶກສາພາຍໃນປະເທດໃຫ້ເທົ່າທຽມກັບພາກພື້ນ ແລະ ສາກົນ, ໂດຍຍຶດຖືເອົາອາຊີບຂອງຕົນທີ່ມີຈັນຍາບັນອັນໜັກແໜ້ນ, ມີຈິດວິນຍານຂອງຄວາມເປັນຄູຢ່າງເລິກເຊິ່ງ, ບໍ່ສວຍໃຊ້ໜ້າທີ່ຕຳແໜ່ງໄປໃນທາງທີ່ບໍ່ຖືກຕ້ອງ. ດັ່ງນັ້ນ, ເພື່ອເຮັດໃຫ້ຄວາມສຳນຶກເຖິງຄຸນງາມຄວາມດີຂອງຄູໃນສັງຄົມໄດ້ກາຍເປັນພຶດຕິກຳຕົວຈິງ, ຈຶ່ງໄດ້ກຳນົດເອົາວັນທີ 7 ຕຸລາຂອງທຸກໆປີ